ເສື້ອກັບລູກກໍບໍ່ມີ ດິນກັບລູກກໍບໍ່ມີລູກເອີຍ. ອໍ ແມ່ທຸກ ມັນລຳບາກແຮງບໍ່ແມ່? ແມ່ນ. ໄປແລ້ວ. ໂອ້ ຄ່ອຍເດີ ຄ່ອຍເດີ ໝ່ອງລາວນອນ ມັນ ອຶບ ອຶບ ເອົ້າ ອັນນີ້ໝ່ອງຫົວບໍ່? ໂດຍ ຫົວປຽກໝົດພຸ້ນ. ອັນນີ້ກໍ ໂຕ ນີ້ພີ່ນ້ອງເນາະ ໃສ່ແນວດັນໄວ້ ຮອງໄວ້ຫັ້ນນະ ມັນຕີນເຈົ້າ ເພາະວ່າມັນເປັນ ຫົວມັນປຽກ ບໍ່? ມັນຫາກະແຫ້ງແລ້ວຊິ ແມ່ກໍຢູ່ ລຸງ ວ່າແລ້ວມັນເປັນສັງກະສີເກົ່າ ເຈົ້າຂາຍ ເຈົ້າຂອງດິນກໍເຈົ້າຂາຍ ໂດຍ ຂາຍແລ້ວເຂົາກໍບອກໃຫ້ຍັບມາຢູ່ພີ້. ເອົາແລ້ວ ຮຽນຫ້ອງໃດລະ? ປ.3 ປ.3 ແລ້ວ ກໍບາດ ຖ້າປີນີ້ກໍ ປ.4 ຢາກເຂົ້າຮຽນ ຢາກຮຽນໃຫ້ມັນຈົບແມ່ເອີຍວ່າ. ໂດຍ ແຕ່ຈົບມາແລ້ວລູກເອີຍ ແມ່ບໍ່ມີເງິນສົ່ງ. ຍັງມາຝາກຫຼາຍເນາະ ແຕ່ວ່າເຮົາຢ້ານນະ ຂະໜົມເດີ ເພາະໃຫ້ລູກກິນກ່ອນເດີ ອັນນີ້ເຮົາຊ່ວຍເດີ ພໍໄດ້ຊື້ກິນເດີ ຊື້ເຂົ້າ ຊື້ນ້ຳ ຊື້ແນວຈຳເປັນ ເກືອ ປາແດກ ແປ້ງນົວ ຫຍັງກໍແລ້ວແຕ່. ໄປ ເປີດພາບມາກະກຳລັງເດີນທາງເນາະ ເຂົ້າໄປຫາຄອບຄົວໜຶ່ງທີ່ວ່າຢູ່ໃນປ່າເນາະ ທີ່ເຫັນອັນ ພີ່ນ້ອງ ນ້ຳປ່າໄຫຼຫຼາກ ແລ້ວມື້ນີ້ພາຍຸເຂົ້າ ຝົນຕົກໜັກ ນ້ຳໄຫຼຫຼັ່ງ ປ່າດອນລີເນາະນີ້ເນາະ. ແມ່ນ ບ້ານເຂື່ອນ ພາຍຸເຂົ້າເດີພີ່ນ້ອງເດີເນາະ ຢູ່ບ້ານເມືອງບານິວພີ່ນ້ອງເອີຍ. ຝົນຕົກໜັກຕັ້ງແຕ່ມື້ຄືນແລ້ວ. ເອີ ຊິຮອດແລ້ວບໍ່? ລ້ຽວຊ້າຍເຂົາວ່າ. ລືມໄປ ລືມຊື້ຢາກັນຍຸງ. ໂອ້ ຍຸງຫຼາຍຂະໜາດໃດນີ້ ຢູ່ໃນປ່າຊ້ຳເນາະ. ປ່າຮົກຊ້ຳ. ໄປຊັ້ນ ນີ້ບໍ່ ແມ່ນບໍ່ນີ້? ແມ່ນແລ້ວບໍ່ນີ້? ອ້າວ ແມ່ນແຫຼະ ແມ່ນບໍ່? ເອີ ແມ່ນແຫຼະ. ບໍ່ຈື່ປານໃດ ບໍ່ຈື່ກັນນັ້ນແມ່ນບໍ່? ແມ່ນແຫຼະ. ແມ່ນບໍ່? ອັນລອງຖາມ. ໂອ້ຍ ແມ່ນແທ້ແລ້ວແຫຼະ. ສະບາຍດີນາງ ສະບາຍດີ. ສະບາຍດີລູກ. ໄປໃສນີ້? ສະບາຍດີ ໄປໃສ? ໄປຫາບຫັ້ນແຫຼະ. ອອກໄປຫາບເຮົານີ້? ໂອ້ຍເນາະ ຫາບເຮັດຫຍັງ? ພໍຮູ້ທາງຢູ່. ໄປ ໄປ ເມືອຊະ ໄປ. ໄກບໍ່? ໂອ້ຍເນາະ ໂອ້ ເພິ່ນອອກມາຮັບແລ້ວ. ຢ້ານເອື້ອຍນະໂທບອກນະ. ໂອ້ ເອື້ອຍທີ່ວ່າເປັນ FC ບາລີນະ. ໂດຍ ໂດຍ ໂທບອກ ຊິແມ່ນເພິ່ນບອກມາລັດເອົາ. ໄປ ໄປເບິ່ງນຳກັນ. ໂອ້ ນ້ຳຖ້ວມເນາະ. ໄປ ແລ່ນ ແລ່ນ ຍາຍແລ່ນ ແລ່ນ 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 ແລ່ນ. ນາງນ້ອຍລະບໍ່ກັ້ງນະຈອງເນາະ. ຕາກຝົນ. ເພິ່ນຈ້ອງເຮົາ ເພິ່ນຈ້ອງໃຫຍ່ກໍຖິ້ມເລີຍເດ້. ເອີ ໄປປະໄວ້ຊິ ຈັກເບິ່ງຫຼັງລົດ. ອັນນີ້ບໍ່ ໂອ້ ຮອດແລ້ວ ກາງປ່າກາງດອນອີ່ຫຼີເນາະ ຢູ່ກໍໄດ້. ອີນາງບໍ່ມີໂສ້ງໃສ່ນະ ເບິ່ງ ເບິ່ງສາຍສິນຕົວນີ້ແຕ່ເຫິງ. ຫຼາຍມື້ແລ້ວ. ປຶບ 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 ໂອເຄ ຮອດແລ້ວ. ເອົ້າ ໂອ້ ຝົນຕົກ ຝົນລິນ. ເອີ ອັນນີ້ເຮືອນເພິ່ນເນາະ. ຝົນຖະຫຼົ່ມພີ່ນ້ອງເອີຍເນາະ ຝົນຕົກໜັກມື້ນີ້ກໍໄດ້ ກໍເລີຍເຂົ້າມາຢ້ຽມຢາມເນາະ ແຕ່ວ່າມື້ຄືນນີ້ກະ ທາງບ່າວຕຽງເພິ່ນກະເຂົ້າມາຄືກັນເນາະ. ໂອ້ຍ ເຂົ້າມາເບິ່ງແລ້ວ. ພໍ່ແມ່ກະເລີຍ ເຮືອນໃຜ ຫຼັງນັ້ນເຮືອນຜູ້ໃດ? ໂດຍ ໂດຍ ໂດຍ. ອ່ະ ເຂົ້າມານີ້ກ່ອນຊະ. ມັນບໍ່ມີບົດຊົນ. ທັກທາຍສະບາຍດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ. ກະຝົນຕົກເນາະ ຢູ່ຍາກ ແຕ່ວ່າເຮົາຊິມາເລາະເບິ່ງເຮືອນເພິ່ນ ຕອນພາຍຸຖະຫຼົ່ມ. ມາ ໂອເຄ ອາຈານ. ມັນຄືມີຫຼາຍຊຸມເດ ມີແຕ່ຄອບຄົວຢູ່. ເອີເນາະ ມັນກະຫຼາຍກະຕ໊ອບຢູ່ເດ້ ຫຼືວ່າເຮືອນເພິ່ນເອງບໍ່? ພາຍຸ ໂອ້ ສະບາຍດີເດີພໍ່. ສະບາຍດີ. ອັນນີ້ເປັນພໍ່ບໍ່? ອັນນັ້ນ ບໍ່ມີໝ່ອງຢູ່. ອັນນັ້ນໃຜນອນນະ? ພໍ່ລະນອນຢູ່. ເຈົ້ານອນຫັ້ນ? ໂດຍ. ບັດຢູ່ນີ້ເດ້? ຢູ່ນີ້ ຍັງແມ່ກັບລູກ. ແມ່ກັບລູກ. ອໍ ບໍ່ ມັນປຽກແຮງ ໄປປຸກຕູບນອນກໍຍັງປຽກຢູ່. ບໍ່ຮູ້ວ່າຈັ່ງໃດ ຄືວ່າປຽກໄປນີ້ແລ້ວນີ້. ລູກສາວ ລູກເພິ່ນສອງຄົນເນາະ. ໃຜທີ່ເຫັນຈະໃສ່ຊຸດ ຊຸດຮຽນແຕ່ເດີມ ຄືມັນບໍ່ປ່ຽນເລີຍ. ເອົານີ້ມາເບິ່ງໃຫ້ ເຫັນບໍ່? ສະບາຍດີເດີ ສະບາຍດີນະລູກ. ໂດຍ ອ່ະ ນີ້ໄມ້ນະ. ເນາະ ແນມເບິ່ງໜ້າຕານ້ອງເພິ່ນນະ ແມ່ ຄືແບບລູກຄຸນໜູມາລີ້ຢູ່ນະ. ມາລີ້ຢູ່ປ່າບໍ່? ໂດຍ ແບບໜ້າຮັກແທ້. ເອົາ ພານ້າບ່າວຍ່າງເບິ່ງເຮືອນເຈົ້າແດ່ປະ. ໄປ ຍ່າງກອດກັນໄປໂລດ ມັນຈະບໍ່ປຽກ. ຝົນຖະຫຼົ່ມ ເຜົາຖ່ານບໍ່ ລາວເຮັດຫຍັງຢູ່? ລົມ ລົມ ລົມ. ໂອ້ ຄ່ອຍເດີ ຄ່ອຍເດີ ມັນຊື້ນ ມັນອັນນີ້ໄປເບິດ ພີ່ນ້ອງເນາະ. ອັນນີ້ກໍໝ່ອງລາວນອນ. ອຶບ ອຶບ ເອົ້າ ອັນນີ້ໝ່ອງພໍ່ນອນບໍ່? ໂດຍ. ລາວນອນ ຄືມານອນຢູ່ພີ້? ນອນນຳກັນນະ ຄືບໍ່ນອນນຳແມ່? ວ່າມັນຮົ່ວແລ້ວ ມັນບໍ່ມີໝ່ອງນອນ ມັນເບິດກັນແລ້ວ ເລີຍມາປຸກຕູບນອນຢູ່. ນອນບໍ່ເບິດກັນ. ອໍ ມັນຮົ່ວ ສັງກະສີຮົ່ວ ເພິ່ນມາເກັບໃໝ່. ໂດຍ ໂດຍ ມັນຮົ່ວແລ້ວ ມັນນອນບໍ່ເບິດກັນເນາະ ຢູ່ເຮືອນ ກໍເລີຍມານອນຢູ່ນີ້. ອັນນີ້ເປັນເຮືອນຄົວບໍ່ລູກ? ໂດຍ. ເຮືອນຄົວ. ຢູ່ດົງນະພີ່ນ້ອງເນາະ ຢູ່ປ່າຢູ່ດົງ. ໃນປ່າໃນດົງນີ້ ຢູ່ປ່າໃນດົງນີ້ ນອນຍຸງຫຼາຍ ມັນເກີດມາ ເປັນຍຸງພຸ້ນ ພຸ້ນແລ້ວບັດນີ້ ຍຸງໂຕໃຫຍ່ ໂອ້ຍ. ໂອ້ ມຸ້ງກໍມຸ້ງຂາດແນ່ ຍາກລຳບາກເລີຍ. ອາໄສປ່າເນາະ ອາໄສກົກໄມ້. ເປັນປ່າເປັນດົງເປັນສວນມັນເຂົານັ້ນ. ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ທັນໄດ້ກິນເຂົ້າທ່ຽງ ຍັງບໍ່ລຸກແລ້ວ. ເຂົ້າເຊົ້າກິນຫຍັງນະ? ບອກເປົ່ານະ ບອກເພິ່ນກິນເຂົ້າເຊົ້າກັບຫຍັງ? ເຂົ້າເຊົ້າບໍ່ມີແນວກິນ ບໍ່ມີແນວກິນເລີຍນະ. ໂອ້ຍ ບໍ່ມີຫຍັງກິນສັບ. ມາລົມກັນເດີ. ເອົາ ໄປ ດຽວພານ້າບ່າວຂຶ້ນໄປເບິ່ງເທິງເຮືອນເຈົ້ານະ. ເອົາ ເຮົາມາເລາະເບິ່ງທາງລຸ່ມ ແລ້ວກະໄປເບິ່ງເທິງເຮືອນເຈົ້າເນາະ ສະພາບການເປັນຢູ່ຊ່ວງຝົນຕົກຝົນລິນເນາະ. ຢູ່ແບບໃດ ນອນແບບໃດເນາະ. ມີແຕ່ປ່າຮອບໆ. ມີງົວນຳບໍ່ລະ? ບໍ່. ຄືມີອັນຂີ້ງົວຂີ້ຫຍັງແທ້ກອງ? ງົວເຂົາມັນມານອນ. ງົວເຂົາມານອນ? ໂດຍ. ເອີ ນຶກວ່າເຈົ້າລ້ຽງງົວນະ. ເຈັບມືເລີຍບາດ. ໄປ ໄປ. ເຈັບມືເລີຍ ນ້ຳກັດ. ໂອ້ ເຮັດຫຍັງນະ ຄືວ່າຫຼອກຫຼອນເບິດ? ນ້ຳກັດມື. ເອີ ເຈັບ. ມືລາວ ລົງເຂົ້າຄໍ ແລ້ວກໍຍິງໄຂ່ ໂອ້ຍ ພໍ່ຈົນໄຫ້ກ່ອນ. ໂອ້ ມັນເປັນ ປວດບໍ່? ປວດ. ເອີ ລາວວາງໝ່ອງໃດກໍໂອ້ຍ ໂອ້ຍ ໂອ້ຍ. ໂດຍ ໂດຍ. ເອົາ ຂຶ້ນໄປເບິ່ງເຮືອນລາວກ່ອນ. ເຈົ້າ. ສະບາຍດີລູກ. ໂອ້ຍ ສະບາຍດີເດີ. ນີ້ແຫຼະ. ເອົາ ຂຶ້ນມາເບິ່ງເທິງບ້ານລາວກ່ອນ. ມັນຮົ່ວບໍ່? ໂດຍ ຮົ່ວປຽກໝົດພຸ້ນ. ເບິ່ງພຸ້ນ ປຽກ. ອ່ະ ດຽວມາເລາະເບິ່ງ. ໂຕ. ໃສ່ໂຖໂຕ່ງເນາະ. ໂດຍ ອັນນັ້ນນີ້ ອັນນີ້ກໍ ເອົາໂຕ່ງ. ນີ້ພີ່ນ້ອງເນາະ ໃສ່ແນວດັນໄວ້ ຮອງໄວ້ຫັ້ນນະ. ເພາະວ່າມັນເປັນສັງກະສີເກົ່າເນາະ ເອື້ອຍເນາະ. ເຈົ້າ ເອົາມາແຕ່ໃສສັງກະສີນະ? ສັງກະສີອັນນີ້ຫັ້ນ ໄຟໄໝ້ເຮືອນເຂົາເຈົ້າລູກເອີຍ ແລ້ວເຂົາເກັບໃຫ້ ແລ້ວແມ່ເອົາມາ. ເອີ ສັງກະສີເຮືອນເກົ່າເຂົາທີ່ວ່າໄຟໄໝ້. ໂດຍ. ແລ້ວເພິ່ນເອົາໃຫ້ເນາະ. ນີ້ມັນກໍຊອດເບິດຫັ້ນນະ ທີ່ຢູ່ທີ່ນອນລາວ. ມັນກໍຮົ່ວ ຮົ່ວໄປ ຮົ່ວເກືອບເບິດນັ້ນແຫຼະ. ມັນຕີນເຈົ້າຢຽບ ມັນກໍຮົ່ວໂລດ ມັນປຽກ. ບໍ່. ມັນຫາກະແຫ້ງແລ້ວຊິ. ຄືວ່າແລ້ວມັນເປັນສັງກະສີເກົ່າຫັ້ນ. ນີ້ກະພາຍຸຝົນຖະຫຼົ່ມ. ນີ້ກະເປັນຕອນທີ່ວ່າຝົນຕົກຝົນລິນເນາະ ບໍ່ໄດ້ອອກໄປໃສ. ໂດຍ. ປົກກະຕິມັນແດດນີ້ ພາກັນອອກໄປໃສ? ໄປຫາຮັບຈ້າງຮັບບາຍລູກເອີຍ ເຂົາຈ້າງກໍໄປ ຖາງຫຍ້າ ເທື່ອກໍເຂົາເອົາໄປຮຸບຂີ້ຫຍ້ອກຂີ້ເຫຍື້ອແຖວໜ້າເຮືອນເຂົາ ໄປປັດໄປກວາດ ແມ່ກໍໄປ ໄດ້ມື້ລະ 50 ມື້ລະແສນ ກໍພໍໄດ້ຊື້ເຂົ້າໃຫ້ລູກ. ອໍ. ໂຕນີ້ຫັ້ນ ວ່າຊິໄປຫາໜໍ່ໄມ້ ມາແຕ່ຫາແລ້ວຫັ້ນ ໜໍ່ໄມ້ຫັ້ນ ວ່າຊິຝາກໃຫ້ລູກຫັ້ນແຫຼະ. ໂອ້ ອັນນີ້ບໍ່? ໂດຍ. ໂອ້. ແມ່ຫາກໍເຂົ້າມາທີ່ນີ້ ໄປຫາໜໍ່ໄມ້. ໂດຍ. ແລ້ວຊິມາຝາກໃຫ້ເຮົານີ້ບໍ່? ໂດຍ. ໂອ້ ໃຫ້ເຈົ້າບໍ່ກິນບໍ່ຊັ້ນແມ່? ບໍ່ ກິນຢູ່ລູກເອີຍ ກິນກະຢ່າມັນ ຈຸຂ້ອຍຫາເອົາໃໝ່ ຈຸຂ້ອຍຢູ່ໄກເດ້. ໄກນີ້ຫັ້ນ ເອີ້ນວ່າລູກເຕົ້າມາ ກະຕອບບຸນຄຸນ ແມ່ບໍ່ມີຫຍັງໃຫ້ລູກເອີຍ ມີແຕ່ ອໍ ກະບາບເດ້ພີ່ນ້ອງເນາະ. ໂດຍ. ລາວໄປຫາໜໍ່ໄມ້ອັນມາຝາກ ທາງເຮົາເຂົ້າມາຢ້ຽມຢາມເພິ່ນ ເພິ່ນວ່າບໍ່ມີແນວຝາກແນວຕ້ອນ ກະບໍ່ເປັນຫຍັງ ທາງເຮົາກະບໍ່ວ່າຫຍັງດອກເນາະ ວ່າແຕ່ເຈົ້າອັນໄດ້ກິນຫັ້ນນະ ມີຢູ່ມີກິນກະໂອເຄແລ້ວ. ແລກໆນັ້ນໃຜມາເຫັນ ໃຜເຂົ້າມາຊ່ວຍ? ອັນເມື່ອວານນີ້ຫັ້ນ ອັນບ່າວລີມາ ມື້ຊືນນີ້ຫັ້ນບ່າວລີ ແລ້ວກະຄືນນີ້ຫັ້ນບ່າວຕຽງທອງ. ໂດຍໆ ບ່າວຕຽງກັບອ້າຍເຮົາກະອັນດຽວກັນນັ້ນແຫຼະ. ໂດຍ. ຕຽງທອງມາ ເພິ່ນມາກະເພິ່ນກະຊື້ແນວຢູ່ແນວກິນ ຂະໜົມເຂົ້າຕົ້ມລູກເອີຍ ເປັນ ໂອ້ ເປັນ ໂດຍໆໆ ເປັນ ໂອ້ ເພິ່ນເຂົ້າມາສອງເທື່ອຫັ້ນບໍ່? ໂດຍ. ແມ່ນບໍ່ ແມ່ກໍເຂົ້າມາເທື່ອທີສາມ ແຕ່ບ່າວລີເຂົ້າມາຕອນກາງເວັນບໍ່ແມ່? ບ່າວລີມາຕອນ 4 ໂມງ. ໂອ້. ແຕ່ວ່າພໍ່ແມ່ພີ່ນ້ອງກໍໜ້າຈະຮູ້ເບິດແລ້ວເນາະວ່າ ເອື້ອຍເພິ່ນຕົ້ນປາຍສາເຫດມາແນວໃດ ເພິ່ນກໍຖາມເບິດແລ້ວເນາະ. ໂດຍ ຖາມເບິດແລ້ວ. ແມ່ເມກກໍຊິບໍ່ຖາມຫຼາຍ ແລ້ວກໍ ແຕ່ວ່າມື້ນີ້ ມື້ບ່າວລີມາຫັ້ນ ແມ່ໄຫ້ສະອື້ນແຫຼະ ຄອຍທຸກແລ້ວ. ບໍ່? ຄອຍທຸກຕົວນີ້ລະ ເຮືອນຢາກຢູ່ກໍບໍ່ມີ ດິນຢາກຢູ່ກໍບໍ່ມີລູກເອີຍ. ອໍ. ມັນຄອຍແມ່ທຸກ. ມັນລຳບາກແຮງບໍ່ແມ່? ແມ່ນ. ໄປມັນລຳບາກ. ດິນນີ້ກໍບໍ່ແມ່ນດິນແມ່ລູກເອີຍ ຄອຍດິນເຂົາເຈົ້າ. ສົມມຸດວ່າເຂົາວ່າ ເອີ ນີ້ເດີແມ່ເອີຍ ນີ້ຫັ້ນ ມັນຈັກຊິມາຢູ່ໃສລູກເອີຍ. ບໍ່ແມ່ນວ່າເທື່ອດຽວ ສາມສີ່ເທື່ອແລ້ວຍາຍນີ້. ໂອ້. ແຕ່ກີ້ກໍແມ່ກໍຢູ່ລຸ່ມພຸ້ນ ຢູ່ລຸ່ມແລ້ວກໍເຈົ້າຂາຍ ເຈົ້າຂອງດິນກໍເຈົ້າຂາຍ. ໂດຍ. ຂາຍແລ້ວເຂົາກໍບອກໃຫ້ຍ້າຍມາຢູ່ພີ້. ໄປຢູ່ພີ້ບາດນີ້ ຢູ່ນີ້ກໍຄືກັນ ຈັກເຂົາຊິໃຫ້ຢູ່ຮອດມື້ໃດລູກເອີຍ. ເພິ່ນກໍວ່າ ເອີ ແມ່ເອີຍ ນີ້ເດີ ຈຸໃຜຊິຂາຍກໍໄດ້ນີ້ແຫຼະລູກເອີຍ ຈັກຊິໄປຢູ່ໃສ. ຈັກຊິໄປຢູ່ໝ່ອງໃດບາດນີ້ເນາະ. ໂດຍ. ຫອບເຂົ້າຫອບຂອງໄປຊິອີກບາດນີ້. ແມ່ນ. ຄືຈັ່ງກະເຊາະກະຊີນີ້ກໍເຂົາເອົາໃຫ້ລູກເອີຍ ແມ່. ໂດຍ ໂດຍ. ມີ ບໍ່ແມ່ນວ່າແມ່ບໍ່ຫາ ຄືພໍ່ກໍໄປຫາ ຊຸດຈະໄປຫາຫົວປັບຫົວປຳ ກໍບໍ່ໄດ້ຢູ່ໄດ້ເຊົາ ຄືມື້ນີ້ກໍລາວກໍບໍ່ໄດ້ໄປ ຝົນຕົກ. ໂດຍ. ໄປເປັນກຳມະກອນເຂົາລູກເອີຍ. ບາງເທື່ອກໍຄັນເພິ່ນຄຶດອີ່ຕົນ ເພິ່ນກໍໃຫ້ມື້ລະແສນ ຄັນຜູ້ອັນນັ້ນກໍຄືແບບເມື່ອວານນີ້ ເຂົາກໍເອົາໃຫ້ 50 ໄປຫາມທໍ່ໃສ່ເຂົາເຈົ້າ. ໂດຍ. ເພາະວ່າລາວເຮັດບໍ່ໄດ້ ລາວຫັ້ນຂຶ້ນສູງບໍ່ໄດ້ ລາວເຖົ້າແລ້ວ. ເຮັດວຽກໜັກຫຼາຍກໍບໍ່ໄດ້ເນາະ. ໂດຍ. ອາຍຸກໍຫຼາຍ ເພາະວ່າລາວເຈັບເດ້. ອັນນີ້ຫັ້ນລາວຫາກະໄຂ້ໄດ້ ບາງຊ່ວງຝົນຕົກນີ້ແມ່ໄຫ້ໄດ້ ບໍ່ມີເງິນຈັກກີບເລີຍ ຊິໄປຊື້ຢົມຊື້ຢາກໍບໍ່ໄດ້ມີ. ແມ່ຫັ້ນນັ່ງໄຫ້ ແລ້ວກໍແບບຄົນເຂົາເຈົ້າອີ່ຕົນ ເຂົາກໍຊວນບອກໃຫ້ໄປເປົ່າ ແມ່ກໍໄດ້ໄປເປົ່າ ໄປເປົ່າ ໂດຍ ກໍບໍ່ໄດ້ມີເງິນມີຄຳລູກເອີຍ ໃຊ້ຂາຍເຂົາຫັ້ນ ເຂົາກໍເປົ່າໃຫ້ລ້າໆ ຈັ່ງໄດ້ເຊົາ. ແລ້ວລາວກໍໄປວຽກ ກໍໄປມາຊື່ນີ້ກັບເມື່ອວານນີ້. ໂດຍ ໂດຍ. ມື້ນີ້ຫັ້ນຝົນຕົກ ແລ້ວຫົວໜ້າເພິ່ນກໍເລີຍໂທບອກວ່າ ບໍ່ໄປກໍຢ່າເດີ ມື້ນີ້ຝົນຕົກ ເຮັດບໍ່ໄດ້. ໂດຍນະ. ກໍເລີຍບໍ່ໄດ້ໄປ ເລີຍລົດໃນຕາລາງກໍບໍ່ແມ່ນລົດແມ່ລູກເອີຍ. ອໍ ລົດຫົວໜ້າຂີ່ມາ. ເອົາລົດເພິ່ນມາໃຊ້. ແມ່ນ ເອົາລົດເພິ່ນຂີ່ ພໍໄດ້ໄປວຽກ. ແລ້ວບາດນີ້ຫັ້ນ ສົມມຸດວ່າຄັນເພິ່ນມາກໍຕື່ນມາເຊົ້າ ເພິ່ນບັດນອນຢູ່ພຸ້ນ ນອນຢູ່ບ່ອນເຮັດວຽກພຸ້ນເດ້. ໂດຍ ໂດຍ. ແລ້ວເພິ່ນໃຫ້ຂີ່ມາ ກໍໄປພຸ້ນ ແລ້ວກໍລົດເພິ່ນໄປສົ່ງຄືນເພິ່ນ ບັດມາບັດແລ້ວ ແລ້ວເພິ່ນກໍມາສົ່ງຕອນແລກ ຕອນເຊົ້າ ຕອນແລກນະ ຄັນຝົນບໍ່ຕົກ ກໍຄັນເພິ່ນເມືອນອນຢູ່ນຳເມຍເພິ່ນ ກໍຕື່ນມາເຊົ້າແລ້ວເພິ່ນກໍມາຮັບເອົາ ແລ້ວກໍໄປວຽກ. ໂອ້ ແບບນີ້. ໂດຍ ໂດຍ. ແມ່ຫັ້ນບໍ່ໄດ້ມີລູກເອີຍ ທຸກໃດ ທຸກອີ່ຫຼີ ແມ່ຫັ້ນທຸກ ຢູ່ນຳພໍ່ນຳແມ່ປັດຈຸບັນ ແຕ່ກີ້ກໍທຸກ ໄປຫາຂໍເຂົ້າທົ່ວເບິດ ບ້ານໃດແມ່ບໍ່ໄປ ໄປເບິດລູກເອີຍ. ເຈົ້າກໍຄົນແຖວນີ້ບໍ່? ບໍ່ ຢູ່ແຖວພະລານພຸ້ນລູກ. ໂອ້ ແຖວພະລານພຸ້ນ ແຖວດັນຄຳດັນມົນ ຕີນພູສັງແຫ່ ຄົນບໍ່ທ່ຽວຜີບໍ່ທອງພຸ້ນແຫຼະລູກເອີຍ. ໂອ້. ແລ້ວບາດນີ້ພໍ່ແມ່ກໍຕາຍເບິດແລ້ວ ບໍ່ມີເອື້ອຍມີນ້ອງ ແລ້ວກໍມາຢູ່ນຳຜົວ ບາດນີ້ກໍລົງມາຢູ່ພີ້ ບາດຜົວກໍຢູ່ເຮືອນປູ່ເຮືອນຍ່າ ແລ້ວກໍບໍ່ໄດ້ມີພໍ່ ຍັງແຕ່ແມ່. ໂດຍ ໂດຍ. ແມ່ກໍບໍ່ມີ ລາວກໍທຸກຄືກັນ ໄຮ່ນາຕາກ້າກໍບໍ່ມີລູກເອີຍ ລາວກໍຂໍກິນນຳບ້ານນຳເມືອງນັ້ນແຫຼະ ຢູ່ໄປນີ້ແຫຼະລູກເອີຍ ເຮັດແນວໃດ ມັນຈຳເປັນແລ້ວເດ້. ມັນບໍ່ມີທາງເນາະ. ໂດຍ. ຈັກຊິໄປທາງໃດ. ແຕ່ວ່າລູກນີ້ເຂົ້າໂຮງຮຽນວ່າ ເບົາ ຟັງເບິ່ງລູກເອີຍ ວ່າຈັກຊິໄດ້ເຂົ້າຫຼືບໍ່ ປີນີ້. ເພາະວ່າບໍ່ໄດ້ເຂົ້າ ເພາະຫຍັງລູກ ແມ່ບໍ່ມີເງິນຄ່າເທີມໂຮງຮຽນ. ໜຶ່ງມາກະເຄື່ອງລູກເອີຍ ເປັນສິ້ນ ເປັນເສື້ອ ເປັນເກີບ ເປັນກະເປົາ ເປັນປຶ້ມ ເປັນຊໍລູກເອີຍ. ບາງເທື່ອພັດເສຍຄ່າໂຮງຮຽນເດ້ ເທົ່ານັ້ນເທົ່ານີ້ ແມ່ພັດບໍ່ມີເງິນ ກໍເລີຍວ່າຈັກຊິໄດ້ໄປຫຼືບໍ່ ປີນີ້ຈັກຊິໄດ້ເຂົ້າຫຼືບໍ່ ແລ້ວ ບໍ່ທັນເຄີຍເຂົ້າບໍ່? ເຂົ້າແລ້ວລູກເອີຍ. ຮຽນຫ້ອງໃດລະ? ປ.3 ປ.3 ແລ້ວ. ຖ້າປີນີ້ກໍ ປ.4 ບໍ່ລູກ? ໂດຍ ໂດຍ ແຕ່ວ່າບໍ່ທັນຮູ້ວ່າຊິໄດ້ເຂົ້າບໍ່ ຫຼືຈັ່ງໃດບໍ່? ໂອ້ ກໍບາດ ຈຸດແຕ່ຢາກເຂົ້າຮຽນ ຢາກຮຽນໃຫ້ມັນຈົບແມ່ເອີຍວ່າ. ໂດຍ ໄປຈົບຫັ້ນແຫຼະລູກເອີຍ ແມ່ບໍ່ມີເງິນສົ່ງ. ຢ້ານບໍ່ມີເງິນສົ່ງອີກເນາະ. ໂດຍ ໄກບໍ່ລູກໄປໂຮງຮຽນແຕ່ລະມື້? ໄກ ໄກລູກເອີຍ. ບັດນ້ອງ ນ້ອງກໍໄປນຳກັນບໍ່? ນ້ອງກໍໄປນຳກັນ. ຫ້ອງໃດລະລູກ? ປ.2 ປ.2 ປ.3 ໄລ່ເລ່ຍກັນ. ຕອນໄປຕອນເຊົ້າຫັ້ນໄປແຕ່ 6 ໂມງລູກເອີຍ ຮອດໂຮງຮຽນມາ 7 ໂມງ ຍ່າງໄປ. ບໍ່? ໂດຍ ຍ່າງ. ເຂົ້ານ້ຳນີ້ຖືໄປກິນບໍ່ແມ່? ໂດຍ ເຂົ້ານ້ຳຖືໄປກິນ ຍ່າງໄປ. ຕອນແລງນະກໍຍ່າງມາ ບາງເທື່ອແມ່ກໍຍ່າງໄປຮັບເອົາ. ຄັນແບບໝູ່ຄູ່ ຄົນຮັກຄົນແພງເຂົາອີ່ຕົນຊາດ ແລ້ວເຂົາກໍບາງເທື່ອເຂົາກໍສອນມານຳລົດນະ. ໂດຍ ເຂົາມາສົ່ງຮອດເຮືອນ. ນີ້ແຫຼະລູກເອີຍ ໄດ້ທຸກ ສູ້ໆ ຫັ້ນແຫຼະ. ສູ້ເພື່ອລູກເພື່ອເຕົ້າ. ເຈົ້າຢາກໄດ້ຫຍັງລະ ໄປໂຮງຮຽນ ໄດ້ເສື້ອ ໄດ້ເຄື່ອງຮຽນ. ບໍ່ມີບໍ່ລູກ? ບໍ່. ເຄື່ອງເກົ່າເລີຍ? ເຄື່ອງເກົ່າຂາດ ຂາດແລ້ວ. ຈັບເຄື່ອງເຂົາເຈົ້າເອົາໃຫ້ລູກເອີຍ. ໂອ້ຍເນາະ ເສື້ອນີ້ເຂົາເກັບໃຫ້ໄດ້ລູກເອີຍ. ໂອ້ ແມ່ນຸ່ງນີ້ກໍເຂົາເກັບໃຫ້ໄດ້ ແມ່ບໍ່ໄດ້ມີເງິນຊື້ ເຂົາເກັບໃຫ້ ເປັນກະໂປງ ເປັນສິ້ນນັກຮຽນ ທັງປຶ້ມບິກຊອຍອີກເນາະ. ໂດຍ ເພື່ອຊິອັນນີ້ອີກ. ຊິວ່າແນວໃດເນາະ ບັດບໍ່ມີກໍບໍ່ມີອີ່ຫຼີ. ບໍ່ມີອີ່ຫຼີລູກເອີຍ. ນີ້ຊ່ວງຝົນຕົກນີ້ ເງິນກໍບໍ່ມີພໍກີບລູກເອີຍ. ບັດນີ້ພໍ່ກໍເຈັບແຂນ ບໍ່ໄດ້ກິນເຂົ້າຫ້າມື້ພຸ້ນ ອົດ. ໂອ້ ຂໍແຕ່ວ່າແມ່ໄປຫາໜໍ່ໄມ້ຂາຍໄດ້ຖົງລະ 10 ພັນ ໄດ້ 50 ພັນ ມື້ນັ້ນແມ່ກໍໄປຊື້ເຂົ້າໂລ ພໍໄດ້ມາໃຫ້ລູກ ແມ່ກັບພໍ່ນີ້ອົດ. ໂອ້ ບໍ່ມີນີ້ ພໍໃຫ້ລູກກິນກໍພໍ. ໂດຍ ພໍໄດ້ໃຫ້ລູກກິນ ແລ້ວແບບຄືເມື່ອວານນີ້ກໍເງິນບ່າວຕຽງເທາະ ອັນນັ້ນ ບ່າວລີເອົາໃຫ້ແສນໜຶ່ງ ລູກວ່າແມ່ຢາກກິນເຂົ້າ ແມ່ວ່າບໍ່ມີແນວກິນລູກເອີຍ ແລ້ວຍ່າງອອກວ່າຊິໄປຊື້ໝີ່ ແມ່ເອົາເງິນໃຫ້ 10 ພັນ ໄປຊື້ໝີ່ ພໍດີເຫັນບ່າວຕຽງທອງມາ. ໄປໃສລະ? ໄປຊື້ໝີ່ ວ່າຢາກກິນເຂົ້າ. ໂອ້ຍ ໝີ່ນຳອ້າຍພີ້ລູກ ມາ ມາ ກໍເລີຍມາ. ໂດຍ ໂດຍ. ອັນນີ້ກໍກິນເຂົ້າກັບໝີ່ຫັ້ນແຫຼະ ໝີ່ອ້າຍມາໃຫ້ເມື່ອວານນີ້ຫັ້ນແຫຼະ. ເຂົ້າເຊົ້າບໍ່? ໂດຍ ຕອນທ່ຽງນີ້ຫັ້ນຍັງບໍ່ໄດ້ກິນໂດຍ ຍັງບໍ່ມີແນວກິນ ພາກັນນັ່ງຢູ່. ໂດຍ ໂດຍ. ຝົນຕົກ ບັດນີ້ກໍຝົນບໍ່ຕົກ ອັນນີ້ກໍໄປຊ່ວຍວຽກ ໄປຫາເງິນຄືກັນບໍ່? ໂດຍ ໄປລູກເອີຍ ໄປ. ເຮັດຫຍັງແດ່ລູກ? ບາງເທື່ອກໍ ຄັນວ່າບໍ່ໄດ້ ຄັນວ່າເຂົາບໍ່ຮັບຈ້າງ ກໍຄັນບໍ່ມີໝ່ອງໄປຫາ ກໍໄປຫາໜໍ່ໄມ້ຄືນີ້ແຫຼະ ມາຫາໜໍ່ໄມ້ກໍຂາຍໄດ້ເທື່ອລະ 50 60. ໂອ້ ໄປ ຄືນີ້ກໍມາແຕ່ຫາໜໍ່ໄມ້ ກໍບອກໃຫ້ໄປເສຍຫຍ້າຢູ່ນີ້ເດ້ ຢູ່ວົງວຽນນີ້ເດ້ ຢູ່ ໂດຍ ອັນນັ້ນ ໂດຍ ຊວນເຂົາເຈົ້າ ແລະຝົນຕົກ ເຂົາກໍເລີຍໂທບອກແມ່ວ່າ ເຂົາມາບອກວ່າ ເອື້ອຍບໍ່ມາກະຢ່າ ມື້ນີ້ຝົນຕົກເດີວ່າ. ໂອ້ຍ ເຂົາກໍເມືອ ເຂົາກໍບໍ່ໄດ້ໄປ ແລະແມ່ກໍໄປຫາໜໍ່ໄມ້. ໂດຍ ໂດຍ. ຫາໜໍ່ໄມ້ວ່າ ຊິຝາກໃຫ້ອ້າຍເອີຍ ວ່າຊັ້ນ ວ່າອ້າຍມາວ່າ ພໍໄດ້ຕອບບຸນຄຸນເພິ່ນ. ເພິ່ນມາເພິ່ນຕອບແທນເຮົາ ເຮົາກໍຕອບແທນ ແຂ່ງຝົນໄປຫາໜໍ່ໄມ້ຊິມາຝາກເນາະ. ຫຼາຍໆເຕີບລູກເອີຍ ໜໍ່ໄມ້ໄລ່ນະ. ໜໍ່ໄມ້ໄລ່ບໍ່? ເຕັມກະຕ່າເມືອ. ໂອ້ ໃສ່ກະສອບໃຫ້. ຂອບໃຈຫຼາຍ. ເອົາ ໂອເຄ ເຮົາກະບໍ່ທັນໄດ້ຫຍັງມາຝາກຫຼາຍເນາະ ແຕ່ວ່າເຮົາ ຂະໜົມເດີ ພໍໃຫ້ລູກກິນກ່ອນ. ໃຫ້ລ່ຳໃຫ້ລວຍ ໂດຍ ໃຫ້ເດີນໄປມື້ໜ້າມື້ໃນ ສູ້ໆຫັ້ນແຫຼະ ມາຫາອະນາຄົດມັນອາດຊິດີຂຶ້ນເນາະ. ເດີ ອັນນີ້ເຮົາຊ່ວຍເດີ ພໍໄດ້ຊື້ກິນເດີ ຊື້ເຂົ້າ ຊື້ນ້ຳ ຊື້ແນວຈຳເປັນ ເກືອ ປາແດກ ແປ້ງນົວ ຫຍັງກໍແລ້ວແຕ່ ກໍມີບໍ່ຫຼາຍດອກ ເຮົາກໍແຕ່ຢາກຊ່ວຍ. ແມ່ບໍ່ໄດ້ວ່າແນວໃດລູກເອີຍ. ໂດຍ ເຫັນແລ້ວກໍອີ່ຕົນ ແລ້ວ ແມ່ກໍດີໃຈແລ້ວ ລູກມາຢ້ຽມມາຢາມແບບຄືນີ້. ເຮົາກໍອີ່ຕົນເນາະ ສົງສານ ຢາກຊ່ວຍ ຊ່ວຍເຕັມທີ່ຫັ້ນແຫຼະ. ໃຫ້ພໍ່ເບິ່ງກະສອບດູ ຫາອັນເອົາມາໃຫ້. ໂອເຄແຫຼະ ເຮົາຍັງບໍ່ທັນໄດ້ອອກເມືອດອກ ຍັງຖ້ານ້ອງເຮົາ ຍັງຊິອັນນີ້ຢູ່. ໂດຍ ເອົ້າ ມີແຕ່ເຮົາກະຊິອັນນີ້ກ່ອນເດີ. ໂດຍ ສະບາຍດີເດີຫຼ້າ. ໂດຍ ມາ ເອົາມາໃຫ້ນ້າບ່າວເນາະ. ພໍ່ແມ່ກໍໄດ້ມາຢ້ຽມຢາມ ຖາມຂ່າວທາງຄອບຄົວ ຄອບຄົວໜຶ່ງເນາະ ທີ່ວ່າເພິ່ນຢູ່ໃນປ່ານີ້ແຫຼະເນາະ ເພາະວ່າຕົ້ນປາຍສາເຫດອີ່ຫຍັງກະ FC ກໍໜ້າຈະຮູ້ແລ້ວເນາະ ເພາະວ່າທາງເບົາລີ ເບົາຕຽງເພິ່ນກໍເຂົ້າມາຖ່າຍເນາະ ສອບຖາມຮຽບຮ້ອຍແລ້ວ. ມື້ນີ້ກໍພໍດີນ້ອງເມກກໍມີໂອກາດເນາະ ຝົນຕົກ ກໍເລີຍໄດ້ເຂົ້າມາຢ້ຽມຢາມເນາະ ຖາມຂ່າວອີກເທື່ອໜຶ່ງເນາະ. ເພິ່ນກໍຢູ່ດ້ວຍຄວາມລຳບາກເນາະ ລູກເຕົ້າກໍ ໂອ້ ກຳລັງເປັນຕາແພງຫັ້ນນະ ກຳລັງຢາກມີອະນາຄົດພີ່ນ້ອງເນາະ. ແຕ່ວ່າເພິ່ນກໍຢາກຮ່ຳຢາກຮຽນເນາະ ບໍ່ຮູ້ວ່າຊິໄດ້ເຂົ້າຮຽນບໍ່ເນາະ. ທາງບ່າວເມກກໍອີ່ຕົນເນາະ. ເອົ້າ ບ່າວເມກກໍຊິຂໍໂຕຈົບຄລິບກ່ອນເດີພີ່ນ້ອງເນາະ ແລ້ວກໍໄປວຽກຕໍ່ກ່ອນ. ໃຈກໍຂອບອົກຂອບໃຈເນາະ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລ້ວກໍເປັນກຳລັງໃຈມາໂດຍຕະຫຼອດພີ່ນ້ອງເນາະ. ໃຈກໍຂອບອົກຂອບໃຈຫຼາຍ ຂໍໃຫ້ເພິ່ນມີແຕ່ຄວາມສຸກເດີ ສຸກກາຍສຸກໃຈເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ໃຫ້ຮັ່ງໃຫ້ມີເນາະ ໃຫ້ລ່ຳໃຫ້ລວຍ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົ້າ ພໍ້ກັນໃໝ່ພີ່ນ້ອງເນາະ ຄລິບໜ້າ. ສຳລັບຄລິບນີ້ຂໍໂຕລາໄປກ່ອນເດີເນາະ ສະບາຍດີ.